ຕີນບ້ານພີ່ນ້ອງ ເປັນນາຕີນບ້ານ ແຕ່ວ່າເຂົ້າຖືວ່າປູກໂດຍແບບປະຖົມປະຖານ ບໍ່ໄດ້ເຮັດແບບ ນ້ຳໂຕນີ້ນັ້ນ ເຂົາເຈົ້າກະຖືວ່າໃຊ້ກິນໃຊ້ອາບ. ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະນຳເອົາໝູ່ບ້ານທີ່ວ່າເປັນໝູ່ບ້ານທີ່ວ່າອູ່ເຂົ້າອູ່ປາກໍວ່າແມ່ນພີ່ນ້ອງ ເປັນໝູ່ບ້ານທີ່ວ່າແປະແຄມທົ່ງນາ ແຕ່ວ່ານາເຂົາເຈົ້ານີ້ງາມໆເລີຍພີ່ນ້ອງເອີຍ. ນັບໄດ້ວ່າເປັນໝູ່ບ້ານທີ່ວ່າມີຄວາມອຸດົມສົມບູນໃນຂອບເຂດຂອງກຸ່ມຈຽງຕູບກໍວ່າໄດ້ພີ່ນ້ອງ. ໃຫ້ພີ່ນ້ອງສັງເກດເບິ່ງເຂົ້ານີ້ພີ່ນ້ອງເອີຍ ເປັນເຂົ້ານາ ເຂົ້ານາແຊງເດ້ພີ່ນ້ອງເອີຍ. ອັນນີ້ເປັນນາຕີນບ້ານພີ່ນ້ອງ ເປັນນາຕີນບ້ານ ແຕ່ວ່າເຂົ້າຖືວ່າປູກໂດຍແບບປະຖົມປະຖານ ບໍ່ໄດ້ເຮັດແບບວ່າທັນສະໄໝອີ່ຫຍັງນະພີ່ນ້ອງ ເຮັດແບບວ່າປະຖົມປະຖານ ດຳເອົາ ແລ້ວກະໃຊ້ນ້ຳ ລະບົບການນ້ຳເປັນນ້ຳລິນພີ່ນ້ອງ ຝຸ່ນຝຸ່ຍຫຍັງກໍບໍ່ໄດ້ໃສ່ ແຕ່ວ່າເຂົ້ານາເຂົາເຈົ້ານີ້ງາມໆນະພີ່ນ້ອງເອີຍ. ສຳລັບໝູ່ບ້ານນີ້ນັ້ນ ບ່າວສົມບູນຈັດໃຫ້ໄດ້ເລີຍວ່າເປັນໝູ່ບ້ານທີ່ວ່າເປັນແຫຼ່ງອູ່ເຂົ້າອູ່ປາ ເປັນແຫຼ່ງທີ່ວ່າມີຄວາມອຸດົມສົມບູນພີ່ນ້ອງ. ເຂດນີ້ນະກໍມີແຕ່ບ້ານນີ້ແຫຼະພີ່ນ້ອງເອີຍ ທີ່ວ່າມີເນື້ອທີ່ນາກວ້າງກວ່າໝູ່ ແລ້ວກະເປັນນາທີ່ວ່າງາມເດ້ພີ່ນ້ອງເອີຍ ແລ້ວກະມີວິວທຳມະຊາດທີ່ວ່າສວຍສົດງົດງາມພີ່ນ້ອງເອີຍ. ທາງຂ້າງຫຼັງບ້ານເມືອງນີ້ພີ່ນ້ອງ ຈະເປັນໜ້າຜາ ຈະເປັນພູ ເປັນພູແປະກັບແຄມນ້ຳເຊມງຽງເລີຍພີ່ນ້ອງເອີຍ. ບ່າວສົມບູນຈະໝູນກ້ອງ 360 ອົງສາໃຫ້ພີ່ນ້ອງໄດ້ເບິ່ງເດີ. ອັນນີ້ແມ່ນບໍລິເວນອ້ອມໆ ຖືວ່າຂ້າງບ້ານເຂົາເຈົ້າພີ່ນ້ອງ ມາທາງນີ້ກໍຈະເປັນບ້ານນະພີ່ນ້ອງ. ແຕ່ວ່າມື້ນີ້ນະ ອາກາດຖືວ່າດີຫຼາຍພີ່ນ້ອງເອີຍ. ເຂດນີ້ສ່ວນຫຼາຍອາກາດຈະເປັນແບບນີ້ແຫຼະ ຫຼັງຈາກວິດສົງການໄປກໍຈະ ອາກາດຈະແບບວ່າຍ່າງເຂົ້າສູ່ລະດູຝົນເລີຍເດ້ພີ່ນ້ອງເອີຍ. ເຖິງວ່າຝົນບໍ່ຕົກ ແຕ່ວ່າເຂດນີ້ອາກາດຈະຄຶ້ມແບບນີ້ຕະຫຼອດເລີຍພີ່ນ້ອງ. ຖ້າວ່າວິດຈາກສົງການໄປ ຊ່ວງທີ່ມັນແດດມັນຮ້ອນກໍມີແຕ່ໜ້າສົງການ ແລະກໍຫຼັງສົງການໜ້ອຍໜຶ່ງນະ. ຄືມື້ນີ້ກໍວິດສົງການມາໄດ້ປະມານສອງມື້ພີ່ນ້ອງ ອາກາດກໍເລີ່ມຄຶ້ມ ແລ້ວກໍເລີ່ມຍ່າງເຂົ້າສູ່ລະດູຝົນແລ້ວເດ້ພີ່ນ້ອງເດ້. ອາກາດເລີ່ມເຢັນລົງແລ້ວ. ອັນນີ້ແມ່ນເປັນເຂດຈຸດຊົມຈຽງຕູບເດີພີ່ນ້ອງເດີ ເພາະວ່າເຂດນີ້ນັ້ນເປັນເຂດທີ່ວ່າມີປະລິມານນ້ຳຝົນຫຼາຍກວ່າໝູ່ທີ່ສຸດໃນຂອບເຂດແຂວງສະຫວັນນະເຂດພີ່ນ້ອງ. ບ່າວສົມບູນເອີ້ນໝູ່ບ້ານນີ້ວ່າເປັນໝູ່ບ້ານອູ່ເຂົ້າອູ່ປາ ກໍຍ້ອນວ່າບ້ານນີ້ນັ້ນເຮັດນາຖືວ່າຕົ້ນທຶນໜ້ອຍທີ່ສຸດພີ່ນ້ອງເອີຍ. ນ້ຳກໍບໍ່ໄດ້ເສຍຄ່ານ້ຳ ຝຸ່ຍກໍບໍ່ໄດ້ຊື້ໃສ່ ມີພຽງແຕ່ວ່າຄວາມດຸໝັ່ນ ແລ້ວກໍບຸກໃສ່ກັບວ່າເຮັດນາແບບວ່າປະຖົມປະຖານແບບທຳມະຊາດ ແຕ່ວ່າຜົນໄດ້ຮັບຫຼາຍພີ່ນ້ອງ. ພີ່ນ້ອງສັງເກດເບິ່ງເຂົ້ານາເຂົາເຈົ້ານີ້ນະ ຝຸ່ຍບໍ່ໄດ້ໃສ່ເລີຍພີ່ນ້ອງ ບໍ່ໄດ້ຊື້ຝຸ່ຍມາໃສ່ ແລ້ວກໍບໍ່ໄດ້ໃສ່ຝຸ່ນເລີຍ. ມັນເປັນນາຕີນບ້ານແດ່ ປະສົມປະສານກັບຝຸ່ນຄອກທີ່ມັນໄຫຼລົງມາ ແລ້ວກໍບວກໃສ່ກັບດິນທີ່ວ່າບໍ່ເຄີຍເຈີສານເຄມີມາກ່ອນ ມັນກໍເລີຍເຮັດໃຫ້ເຂົ້ານີ້ງາມນະພີ່ນ້ອງ ດິນບໍ່ຕາຍນະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າບໍ່ໃຫຍ່ດອກພີ່ນ້ອງ ມີພຽງແຕ່ 15 ຫຼັງຄາ ຫຼືວ່າຢາກເຂົ້າ 20 ເລີຍແຫຼະພີ່ນ້ອງເອີຍ. ແຕ່ວ່າເປັນໝູ່ບ້ານທີ່ວ່າຕັ້ງຢູ່ໃນຂອບເຂດພູພຽງພີ່ນ້ອງເອີຍ. ໄປທາງນັ້ນກະຈະເປັນເສັ້ນທາງລຽບໄປໃນຫວຽດນາມ ແລ້ວກະຈະມີຫຼັງຄາເຮືອນຍາວໄປຕາມເສັ້ນທາງເລີຍພີ່ນ້ອງເອີຍ. ລົງມາທາງລຸ່ມກໍຈະເປັນເຂດນີ້ນະ ເຂດທົ່ງນານີ້ຈະເປັນເຂດນ້ຳເຊມຮຽງເດ້ພີ່ນ້ອງນະ ຈະເປັນນ້ຳແຄມເຊ ເພາະວ່າມັນເປັນຫາດຊາຍ ແລ້ວເຂົາເຈົ້າກໍປ້ານຄັນນາ ເຮັດເປັນຮ່ອງເປັນຮ່ອງ ເພື່ອທຳການຜະລິດເຮັດໄຮ່ເຮັດນາແຫຼະພີ່ນ້ອງ. ໄປທາງນີ້ຈະເປັນສາຍພູກັ້ນລະຫວ່າງກຸ່ມບ້ານຈຽງຕູບກັບກຸ່ມບ້ານລາໂກລາອານພີ່ນ້ອງ. ຂ້າມພູໂຕນີ້ໄປ ພູໂຕນມືດນີ້ນະພີ່ນ້ອງ ຈະເປັນຂອບເຂດລາໂກລາອານ ຫຼືວ່າເປັນ ເອີ້ນຢ່າງໜຶ່ງວ່າຈຸດຊຸມລາໂກ. ຈຸດໂຕນັ້ນກະຖືວ່າເປັນຈຸດທີ່ວ່າເພິ່ນກຳລັງພັດທະນາກັນພີ່ນ້ອງ. ສຳລັບວິຖີຊີວິດການເປັນຢູ່ນີ້ນະພີ່ນ້ອງ ກະຄ້າຍໆຄືກັບບ້ານອື່ນນັ້ນແຫຼະພີ່ນ້ອງ ດຳລົງຊີວິດແບບດັ້ງເດີມ ແບບເກົ່າແກ່ ຢູ່ແບບພໍພຽງ ຢູ່ກັບທຳມະຊາດ ທຳການຜະລິດກະເພິ່ງທຳມະຊາດສ່ວນໃຫຍ່ ວິທະຍາສາດຖືວ່າເຂົາເຈົ້າບໍ່ໄດ້ເພິ່ງເລີຍ. ອັນສຳລັບການທຳການຜະລິດ ປູກຝັງລ້ຽງສັດ ຫຼືວ່ານັບຕັ້ງແຕ່ພຸ້ນແຫຼະ ວັດທະນະທຳ ຮີດຄອງປະເພນີ ກໍຖືວ່າຍັງດັ້ງເດີມ ສືບທອດກັນມາແຕ່ປູ່ແຕ່ຍ່າພຸ້ນແຫຼະພີ່ນ້ອງ. ສຳລັບພູມສັນຖານຂອງບ້ານນີ້ນະພີ່ນ້ອງ ມັນຈະເປັນບ້ານທີ່ວ່າຢູ່ທາງລຸ່ມນີ້ຄ່ອຍໆແດ່ ຄືມາເທິງກໍຈະຊັນຂຶ້ນ ຊັນຂຶ້ນນະພີ່ນ້ອງ ຕັ້ງກະຕາມສັນພູ ສັນພູພຽງນີ້ແຫຼະພີ່ນ້ອງເອີຍ. ທາງນັ້ນຂຶ້ນໄປເທິງກໍຈະສູງແດ່ ກໍມີບ້ານເຮືອນກະແຈກກະຈາຍແບບນີ້ແຫຼະພີ່ນ້ອງ. ສຳລັບພູມອາກາດມື້ນີ້ກໍຖືວ່າດີຫຼາຍພີ່ນ້ອງເອີຍ. ທ້ອງຟ້າມືດຄຶ້ມ ຄ້າຍຄືຝົນຈະຕົກພີ່ນ້ອງ. ອັນນີ້ກໍຖືວ່າເປັນປົກກະຕິພີ່ນ້ອງເອີຍ. ຫຼັງຈາກວິດສົງການໄປເຂດນີ້ຈະເປັນແບບນີ້ແຫຼະ ອາກາດຈະຄຶ້ມຕະຫຼອດປີເລີຍ. ເຫັນແສງແດດກໍເຫັນແຕ່ພຽງແຕ່ໜ້ອຍໜຶ່ງນະ. ມື້ໜຶ່ງບາງເທື່ອເຫັນແດດພຽງແຕ່ຕອນທີ່ວ່າຕອນທ່ຽງເທົ່ານັ້ນນະພີ່ນ້ອງ. ຫຼັງຈາກຕອນເຊົ້າ ຫຼືວ່າຕອນບ່າຍ ອາກາດຈະຄຶ້ມເບິດມື້ເລີຍພີ່ນ້ອງ. ອັນນີ້ຖືວ່າປົກກະຕິຂອງເຂດນີ້ ອາກາດຈະສະຫຼັບສັບປ່ຽນໄປນະ. ອັນນີ້ຈະເປັນຈັກປັ່ນເຂົ້າພີ່ນ້ອງ ຈັກປັ່ນເຂົ້າທີ່ເຂົາເຈົ້າກະກຽມໄວ້ປັ່ນເຂົ້ານາແຊງເຂົາເຈົ້ານີ້ລະ. ອັນນີ້ຖືວ່າໃຊ້ລະບົບແບບວ່າເປັນຈັກທີ່ວ່າເກົ່າແກ່ລຸ້ນເກົ່າແຫຼະພີ່ນ້ອງ ໃຊ້ຈັກລົດໄຖປັ່ນເອົາ ແບບວ່າປັ່ນເຂົ້ານາແຊງນະພີ່ນ້ອງ. ເຂົາເຈົ້າຈະບໍ່ໄດ້ຢຽບເອົາ ບໍ່ໄດ້ຮູດຄືເຂົ້າໄຮ່ນະພີ່ນ້ອງເອີຍ. ອັນນີ້ຈະເປັນລະບົບນ້ຳ ລະບົບນ້ຳລິນທີ່ເຂົາເຈົ້າໃຊ້ພີ່ນ້ອງ. ນ້ຳໂຕນີ້ນັ້ນເຂົາເຈົ້າກະຖືວ່າໃຊ້ກິນໃຊ້ອາບ ແລ້ວກະໃຊ້ເຮັດນານຳອີກພີ່ນ້ອງ ເພາະວ່າເຂົາເຈົ້າຈະປ່ອຍລົງໄປນາເຂົາເຈົ້າເດ້ ທາງລຸ່ມນີ້ນະພີ່ນ້ອງ. ນ້ຳໂຕນີ້ແຫຼະເຂົາເຈົ້າປ່ອຍໄຫຼລົງໄປໃສ່ໄຮ່ນາເຂົາເຈົ້າ ຖືວ່ານ້ຳນີ້ຈະບໍ່ຂາດພີ່ນ້ອງ ກຸ້ມຕະຫຼອດແລ້ງຕະຫຼອດຝົນ ໄຫຼສ່ຳນີ້ແຫຼະພີ່ນ້ອງ. ປົກກະຕິນ້ຳໃສໄຫຼເຢັນ ໄຫຼຜ່ານຫີນ ຖືວ່າກະຈັດຢູ່ໃນປະເພດວ່າກະສະອາດ ແລະກະໃສດີຢູ່ໃດ໋ພີ່ນ້ອງເດ້. ສັງເກດເບິ່ງບ້ານເຮືອນພີ່ນ້ອງ ເຫັນບໍ່? ມັນຈະສູງຂຶ້ນເປັນພັກເປັນພັກໄດ໋ພີ່ນ້ອງເດ້ ເຂົາເຈົ້າຕັ້ງຈະສູງຂຶ້ນໄປເລີຍພຸ້ນ ເພາະວ່າມັນເປັນພູເດ້ພີ່ນ້ອງ ພູພຽງ ແລ້ວກໍເປັນພູທີ່ລຽບຕາມເສັ້ນທາງ ເຂົາເຈົ້າຈະຂຸດ ແລ້ວກໍຕັ້ງເຮືອນໃຫ້ເປັນພັກເປັນພັກຂຶ້ນໄປເລີຍນະ. ບ້ານເຮືອນແບບນີ້ ບັນຍາກາດຄຶ້ມໆແບບນີ້ ຖືວ່າເປັນບັນຍາກາດຊົນນະບົດ ແລະກະອາກາດດີຫຼາຍພີ່ນ້ອງເອີຍ. ການລົງຊີບແບບບ້ານໆ ກັບທຳມະຊາດແບບເກົ່າແກ່ດັ້ງເດີມ ກະມີແຕ່ເຂດນີ້ລະພີ່ນ້ອງ. ອາກາດຮ້ອນກະບໍ່ດົນ. ໄປທາງໃດແມ່ເຖົ້າ? ວ່າຈະແລະ ຈູຕະແລະເມື່ອຍນະ. ໂອ້ ໂຕນີ້ກໍຈະມີຢາສູບພີ່ນ້ອງ. ສ່ວນຫຼາຍເຂດນີ້ກໍຈະປູກຢາ ນີ້ພີ່ນ້ອງ ອັນນີ້ກໍເປັນຢາສູບ ເຂົາເຈົ້າຫ້ວຍແລ້ວ ຫ້ວຍເປັນໃບ ອັນນີ້ຫ້ວຍແບບນີ້ ເຂົາເຈົ້າຫ້ວຍໄປຂາຍເດ້ພີ່ນ້ອງເດ້. ຖ້າວ່າໂຕສູບ ເຂົາເຈົ້າຈະເຮັດຕ່າງຫາກອີກ. ຖ້າວ່າໂຕໃດທີ່ເຂົາເຈົ້າເອົາໄວ້ສູບ ແລ້ວເຂົາເຈົ້າຈະພັກໆ ກັນໝຸ່ນ ແລ້ວກໍຍັດໃສ່ກະບັງ. ແຕ່ວ່າໂຕໃດຫ້ວຍເປັນຫ່ວງມື້ນີ້ ເຂົາເຈົ້າກໍຈະຕາກໃຫ້ມັນແຫ້ງ ແລ້ວກໍສົ່ງໄປຂາຍໃຫ້ຫວຽດພີ່ນ້ອງ ຫວຽດນາມຊື້ບໍ່ອັ້ນ. ມາຈຸດນີ້ກໍມີອ່າງນ້ຳລິນອີກພີ່ນ້ອງ. ອ່າງນີ້ເປັນອ່າງໜຶ່ງອີກຢູ່ນີ້. ຄັນເວົ້າແລ້ວກໍບ້ານນີ້ຖືວ່າມີລະບົບນ້ຳລິນສອງສາມຈຸດພຸ້ນເດ້ພີ່ນ້ອງເດ້. ຈຸດຢູ່ເທິງເບື້ອງນັ້ນກໍມີອີກ ເພາະວ່າເຂົາເຈົ້າຕໍ່ຫຼາຍຫຼາຍທໍ່ ອາໄສວ່າມັນໄຫຼລົງໃສ່ນາເຂົາເຈົ້ານີ້ນະພີ່ນ້ອງ. ນີ້ ສຳລັບເນື້ອທີ່ນາຢູ່ນີ້ກະຈະປະມານຢູ່ 3-4 ເຮັກຕາພີ່ນ້ອງ. ກະຖືວ່າສາມາດລ້ຽງປະຊາຊົນຊາວບ້ານນີ້ໄດ້ກຸ້ມພີ່ນ້ອງ. ຖືວ່າເຂົາເຈົ້າບໍ່ອຶດເຂົ້າລະພີ່ນ້ອງ ເພາະວ່າເຂົ້າເຂົາເຈົ້າກະງາມ. ເນື້ອທີ່ນາ 3-4 ເຮັກຕານີ້ກະສາມາດລ້ຽງໄດ້ຢູ່ປະມານ 14-15 ຄອບຄົວຢູ່ພີ່ນ້ອງ ເພາະວ່າຕົ້ນທຶນໜ້ອຍ ບໍ່ໄດ້ລົງທຶນຫຼາຍ ຜົນຜະລິດໄດ້ຮັບຫຼາຍ. ບ່າວສົມບູນເຂົ້າເລາະໝູ່ບ້ານຊົນນະບົດແຕ່ລະບ້ານ ສ່ວນຫຼາຍບ່າວສົມບູນຈະບໍ່ຄ່ອຍຈະສຳພາດຊາວບ້ານປານໃດພີ່ນ້ອງ ເພາະວ່າເຮົາລົມບໍ່ຄ່ອຍຮູ້ພາສາປານໃດພີ່ນ້ອງເອີຍ. ຊັ້ນລະບ່າວສົມບູນຖ່າຍຄລິບແຕ່ລະຄລິບຈະເນັ້ນວິວທຳມະຊາດ ແລ້ວກໍຈະຖ່າຍແບບບໍ່ຄ່ອຍໃສ່ໃຈກັບຊາວບ້ານ ແບບວ່າສຳພາດຊີວິດການເປັນຢູ່ເຂົາເຈົ້າປານໃດພີ່ນ້ອງເອີຍ. ບ່າວສົມບູນຈະຖ່າຍເອົາແຕ່ວິວບ້ານເຮືອນ ເພາະວ່າຖ້າເຮົາຖາມໄຖ່ປະຊາຊົນຫຼາຍ ເຮົາກະລົມກັນບໍ່ຄ່ອຍຮູ້ເລື່ອງປານໃດ ຮູ້ພາສາຊົນເຜົ່າບະລູກໍຮູ້ແຕ່ໜ້ອຍດຽວພີ່ນ້ອງ. ຈັ່ງຊັ້ນແຫຼະ ພີ່ນ້ອງບໍ່ຕ້ອງແປກໃຈວ່າບ່າວສົມບູນຖ່າຍຄລິບເປັນຫຍັງຄືບໍ່ສຳພາດພີ່ນ້ອງຊາວບ້ານ ເພາະວ່າເຮົາລົມບໍ່ຄ່ອຍຮູ້ເລື່ອງປານໃດພີ່ນ້ອງເອີຍ. ຂຶ້ນມາທາງນີ້ກະຈະເປັນເສັ້ນທາງພີ່ນ້ອງນີ້ ທາງນີ້ແມ່ນເສັ້ນທາງເດ້ນີ້ ຂຶ້ນໄປນີ້ນີ້ຈະເປັນເສັ້ນທາງ ອັນນີ້ແມ່ນເສັ້ນທາງໄປຫວຽດພີ່ນ້ອງ. ບ້ານເຮືອນປະຊາຊົນກະຈະມັກຕັ້ງຍາວຕາມເສັ້ນທາງແຫຼະ ເພາະວ່າບ້ານນີ້ມັນມີເນື້ອທີ່ດິນພຽງທີ່ວ່າໜ້ອຍທີ່ສຸດພີ່ນ້ອງເອີຍ. ຈັ່ງຊັ້ນລະເຮັດໃຫ້ຊາວບ້ານນະຕັ້ງເຮືອນຂຶ້ນເປັນພັກເປັນພັກ ຢູ່ເທິງກໍມີພີ່ນ້ອງ ຢູ່ເທິງເຂົາເຈົ້າກໍຂຶ້ນໄປຕັ້ງບ້ານຕັ້ງເຮືອນຢູ່ອີກທາງນັ້ນ. ຄວາມສູງນີ້ຖືວ່າຈະສູງຂຶ້ນໄປເລື້ອຍໆນະພີ່ນ້ອງ. ພີ່ນ້ອງ ຕອນນີ້ບ່າວສົມບູນຮູ້ສຶກວ່າສະອອນທຳມະຊາດ ສະອອນອາກາດແຮງໆ ພີ່ນ້ອງເອີຍ. ອາກາດຄຶ້ມໆ ເຢັນໆ ລົມພັດມາຍາມແລງ. ຕອນນີ້ກະ 4 ໂມງເຢັນພີ່ນ້ອງ ຫຼືວ່າ 16 ນາລິກາ 25 ນາທີ. ພີ່ນ້ອງສັງເກດເບິ່ງອາກາດ ແລະກະວິວຂອງບ້ານນີ້ ເປັນໝູ່ບ້ານທີ່ວ່າສຸດຍອດເລີຍພີ່ນ້ອງເອີຍ. ວິວງາມ ອາກາດດີ ເປັນບ້ານອູ່ເຂົ້າອູ່ປາ ສົມທີ່ບ່າວສົມບູນໃສ່ຊື່ໃຫ້ເລີຍພີ່ນ້ອງ. ອາກາດດີໆ ໝູ່ບ້ານເກົ່າໆ ວິວສວຍໆ ກໍມີແຕ່ເຂດນີ້ແຫຼະພີ່ນ້ອງ. ຂະໜາດວ່າຊ່ວງນີ້ເປັນລະດູແລ້ງເດ້ພີ່ນ້ອງເດ້ ຍັງເຫັນທຳມະຊາດຂຽວງາມແບບນີ້ນະ ເພາະວ່າສ່ວນຫຼາຍນ້ຳໝອກມັນລົງ ໃບໄມ້ເຂດນີ້ຈະບໍ່ຄ່ອຍຫຼົ່ນ ປຽບເໝືອນສາຍຝົນລົງຕົກຕະຫຼອດປີ. ຄັນເປັນຂອງເຂດອື່ນຈະແບບແຫ້ງແລ້ງແຮງພີ່ນ້ອງ ແຕ່ວ່າເຂດນີ້ນະ ປ່າໄມ້ຈະຂຽວປົກກະຕິພີ່ນ້ອງເອີຍ. ຖ້າເປັນຍາມຝົນແຮ່ງຂຽວແຮ່ງງາມກວ່ານີ້ພີ່ນ້ອງ. ເສັ້ນທາງໂຕນີ້ແມ່ນເສັ້ນທາງໄປຫວຽດເດີພີ່ນ້ອງເດີ. ຫ່າງຈາກຈຸດນີ້ ບ້ານນີ້ໄປຫາຫວຽດນາມກະ 3 ກິໂລແມັດພີ່ນ້ອງເອີຍ. ຫ່າງຈາກບ້ານໂຕນີ້ໄປ ບ້ານນີ້ກະຖືວ່າມີຄົບແລ້ວພີ່ນ້ອງ ມີໄຟຟ້າ ສັນຍານໂທລະສັບ ທາງນັ້ນກະແມ່ນຫຼັກສັນຍານໂທລະສັບພີ່ນ້ອງ ຈະໃຊ້ໄດ້ຕັ້ງແຕ່ຫຼັກ 5 ເດີພີ່ນ້ອງເດີ ແອມໂພນເດີ. ອັນນີ້ກະແມ່ນເສົາໄຟ ກະຖືວ່າເປັນຕາໜ້າຢູ່ແຫຼະພີ່ນ້ອງເອີຍ. ມີໄຟຟ້າ ມີສັນຍານໂທລະສັບຢູ່ຄົບ ແລະ ອາກາດດີແບບນີ້ກະຖືວ່າຢູ່ໄດ້ແຫຼະພີ່ນ້ອງ. ຖືວ່າໂອເຄແຫຼະ ຢູ່ກັບທຳມະຊາດແບບນີ້ ແລະກະມີຄວາມອົບອຸ່ນ ມີຄວາມປອດໄພ 100 ສ່ວນ 100 ພີ່ນ້ອງ ບໍ່ວຸ່ນບໍ່ວາຍ. ເອົາ ພີ່ນ້ອງ ສຳລັບການມາເຢືອນໝູ່ບ້ານຊົນນະບົດຄັ້ງນີ້ ໝູ່ບ້ານອູ່ເຂົ້າອູ່ປາຢູ່ນີ້ນະພີ່ນ້ອງ ບ່າວສົມບູນກະຖ່າຍເບິດທຸກຊອກທຸກມຸມໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງໄດ້ຊົມແລ້ວ. ແຕ່ລະບ່າວສົມບູນຈະເດີນທາງກັບພີ່ນ້ອງ. ເຈີກັນໃໝ່ຄລິບໜ້າພີ່ນ້ອງ. ຢ່າລືມກົດໄລກົດແຊກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ສຳລັບຄລິບນີ້ຂໍຈົບຢູ່ທີ່ບ້ານອູ່ເຂົ້າອູ່ປາ ແລະ ເຈີກັນໃໝ່ຄລິບໜ້າ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ. ຂໍຂອບໃຈ.